ຊື່ແນວໃດເຮົາ? ຮະ? ເວັນ. ຊື່ເວັນເນາະ. ບາງທີກໍເມຍເຂົາ ແຕ່ອ້າຍບໍ່ເວັນເລີຍ. ເຫັນສາວງາມກໍຂໍສຳພາດນີ້. ໂສດພ້ອມ. ໂອ້ຍ 100% ເນາະ. ໂສດ 100%. ໂສດອີ່ຫຼີບໍ່ນາງ? ໂສດອີ່ຫຼີ. ໂສດອີ່ຫຼີ. ໂອ້ ຖ້າໂສດອີ່ຫຼີຊິເອົາບໍ່ຄົນຈີບນີ້? ເອົາ. ອໍ ເຕີ ເອົາອີກ. ເຈົ້າກໍຫຼິ້ນເຟສບໍ່ນາງ? ມີເຟສບໍ່? ຫຼິ້ນ. ຫຼິ້ນອີກ. ຖ້າວ່າ FC ຢາກຂໍຊ່ອງທາງຕິດຕໍ່ ທາງເຟສ ທາງວັອດແອັບ ອີ່ຫຍັງກໍຕິດຕໍ່ໄດ້ບໍ່? ຫຼື ໄດ້ ໄດ້ອີກ. ໂອ້ ຄົນໄທກໍມັກ. ຄົນໄທເດ້? ຄົນໄທກໍມັກ. ຄົນໄທກໍມັກ. ບໍ່ໄດ້ຕິດອກ. ໂອ້ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກຄົນ ສະບາຍດີ FC. ເອົາ ຕອນນີ້ເຮົາຢູ່ທີ່ໝູ່ບ້ານອາດອນ ເມືອງຕາໂອ້ຍ ແຂວງສາລະວັນ ຈະມາອັບເດດວິຖີຊີວິດຍາມປະມານຕອນແລງ ຊາວບ້ານເຂົາເຈົ້າເຮັດຫຍັງຕອນນີ້ທຸກຄົນ. ໄປ ມາຖ່າຍທອດ ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນການທຳມາຫາກິນ ການໃຊ້ຊີວິດເຂດຊົນນະບົດ. ໂອ້ ອັນນີ້ເຂົາເຈົ້າປົບແລ້ວ. ເອົາມາຢ່າລູກນາງ. ໂອ້ຍ ກໍໄມ້ໄມ່ແຍະເດີປາລູກ ຫາບັງຫຍ້າລາ. ພໍດີຫາວ່າຈັກໜ້ອຍ ນ້ຳຊິເອົາໄປເບິດແຫຼະ ໜໍ່ເຈົ້າ. ພໍດີເພິ່ນໄປ ເພິ່ນປົບໄປເບິດເລີຍ. ເພິ່ນເລີຍບໍ່ຢ້ານຟ້າ ຢ້ານອີ່ຫຍັງ ນ້ຳເອົາໄປບໍ່ເດ້. ນີ້ແຫຼະເຂດຊົນນະບົດ ເຂົາເຈົ້າບໍ່ເຄີຍບໍ່ເຫັນເຮົາ ເພິ່ນຊິຢ້ານ. ແຕ່ວ່ານ້ຳນີ້ມັນກະໄຫຼໄປເດ້ ນ້ຳນີ້ໃຫຍ່ໄປໜ້າໄປເລື້ອຍໆ ນ້ຳຕົວນີ້. ບໍ່ແມ່ນນ້ຳໃສຊິລະມັງບໍ່? ລືມແລ້ວ ຈັກນ້ຳອີ່ຫຍັງຕົວນີ້ຄົນ. ແຕ່ເກົ່ານ້ອຍໆນ້ຳນີ້ ແຕ່ວ່າຕອນນີ້ໃຫຍ່ເດ້. ພໍດີຊາວບ້ານເພິ່ນກໍໄດ້ໜໍ່ເດີ ນີ້ ໜໍ່ໄມ້ ເພິ່ນຫາເປັນໜໍ່ໄມ້ໄຜ່ ເພິ່ນຊອກຫາຕາມແຄມນ້ຳແຄມເຊນີ້ແຫຼະ. ນີ້ ຈັກໜ້ອຍພາເພິ່ນຊິນ້ຳເອົາໄປເບິດເລີຍ. ເອົ້າ ເດັກນ້ອຍຢ້ານແຫຼະທຸກຄົນ. ນີ້ ອັນນີ້ຄືເຮົາກຳລັງອັບເດດວິຖີຊີວິດຊາວບ້ານເພິ່ນເດີ. ຈະເປັນເດັກນ້ອຍ ເຂົາເຈົ້າໄປຊອກໄປຫາໜໍ່ໄມ້. ຂະໜາດເປັນພາສາດຽວກັນ ຊົນເຜົ່າດຽວກັນ ປະໂກະກະໂດ ເພິ່ນກໍຍັງຢ້ານ. ນີ້ ປົບໝົດເລີຍໄປທາງພີ້. ຄືໂຮມໄມ້ ຕະດຸງກັນກັບໄມ້ ຊີວິດຄືອ້າຍ. ຈັ່ງແມ່ນຄືວ່າງາມແທ້ສາວ. ອໍ ສາວບ້ານໃດເຮີ້ຍ? ບອກແດ່. ຮະ? ບອກແດ່ ສາວບ້ານໃດຄືງາມແທ້? ສາວບ້ານອາວາວ. ອາວາວນີ້ນະ. ອາກອ ເອົ້າ ອ້າຍໄປເລີຍໆ ບໍ່ເຫັນອ້າຍບໍ່ນາງ? ບໍ່ເຫັນບໍ່? ເຫັນ ແຕ່ບໍ່ຢາກບອກ. ສຽງບໍ່ດັງເນາະ ຟັງບໍ່ຊັດ ແລ້ວກໍເລີຍບໍ່ເຫັນອ້າຍ. ອໍ ຮັກງາມແທ້ຫວາ. ຊື່ແນວໃດເຮົາ? ເວັນ. ຮະ? ເວັນ. ຊື່ເວັນເນາະ. ບາງທີກໍເມຍເຂົາ ແຕ່ອ້າຍບໍ່ເວັນເລີຍ. ເຫັນສາວງາມກໍຂໍສຳພາດນີ້. ໂສດພ້ອມ. ໂອ້ຍ 100% ເນາະ. ໂສດ 100% ບໍ່ເອົາພັນບໍ່ແບ່ງບໍ່? ມັນມີພັນ. ນ້ອງກໍວ່າໃນນີ້ ສຸດຄຳວ່າໂສດນັ້ນແຫຼະອ້າຍເອີຍ. ອ້າຍກໍມີ FC ຫຼາຍໆນະ ທີ່ເປັນຜູ້ບ່າວໂສດຄືກັນອີກ. ໂອ້ ແລ້ວເຂົາກໍຢາກເຫັນສາວງາມນະ. ເຈົ້າໄປຫຍັງຕອນນີ້ນະ? ໄປຫຍັງເກາະ? ມາຫຼິ້ນຊື່ໆບໍ່? ບໍ່ໄດ້ຊື້ເຄື່ອງອີ່ຫຍັງບໍ່? ມາກິນລົມຊົມວິວເນາະ. ເພິ່ນໄດ້ກິນລົມຊົມວິວ. ເອົ້າ ມື້ນີ້ກໍມີລົມມີວິວງາມໃຫ້ເບິ່ງ. ແມ່ນ ໆ ຄົນຜ່ານໄປຜ່ານມາກໍເຫັນ. ຖ້າຜູ້ບ່າວເດ້ ເພິ່ນບໍ່ໄດ້ກິນລົມຊົມວິວເດ້ ຊົມສາວງາມນີ້ແຫຼະ. ຜູ້ບ່າວກໍຂີ່ລົດເລາະເບິ່ງຜູ້ສາວງາມນະ. ອ້າວ ມີບຸນວາສະໜາ. ບ້າວ ສ້າງວ່າເນາະ ມາຈອບເບິ່ງອ້າຍນີ້ແຫຼະ ເພິ່ນວ່າ. ໂອ້ຍ ເວົ້າຈົນອາຍ ຈົນຊິບໍ່ມີຄຳເວົ້າເລີຍ ຕື່ນຕັນໃຈເລີຍ ຈົນຕັນເລີຍ ຈົນເວົ້າຕໍ່ມັນຍັງບໍ່ໄດ້ເລີຍ. ເຈົ້າຊິເມືອແລ້ວບໍ່ ຫຼືວ່າຍັງ? ບໍ່ຟ້າວເມືອ ຍັງ. ເອີຍ ຢຳ ຢ່າຟ້າວເມືອໄດ໋. ຈັກໜ້ອຍເມືອ. ເອີຍ ຢຳ ຢູ່ກ່ອນຈັກອີກປະມານ 5 ຊົ່ວໂມງ. ຢູ່ຕໍ່ເລີຍດີ ນັ່ງຈັກປະມານ 5 ຊົ່ວໂມງວ່າຊັ້ນ. ໂອ້ຍ ເອົາເນາະ ຊາວບ້ານອາວາວໝົດທັງສອງເລີຍບໍ່? ແມ່ນ. ປາດໂທ້ ໃຜຮັກມັກກໍມາຈີບນະ. ຫັ້ນເດ້ ມາຈີບ ຕາຮັກກໍຕ້ອງຈີບ. ແນວນີ້ບໍ່? ເຂົ້າມາຈີບ ເລີຍ ຈີບເລີຍເນາະ. ເອີ ນີ້ຈີບເລີຍ ຈີບເລີຍ ຈີບເລີຍ. ຫັ້ນເດ້. ຈັກປີແລ້ວນະ? 19. 19. ຫັ້ນເດ້ ອ້າຍອ່ານບໍ່ ບໍ່ຜິດນະ 19 ປີ. ເຈົ້າສັງເກດເບິ່ງດີໆດູ ເຈົ້າວ່າຄືໃຜ? ຄົນທີ່ເຈົ້າເຄີຍຖ່າຍມາ ເຈົ້າວ່າລາວຄືໃຜ? ນາງນີ້ຫວາ? ຄ້າຍຄືຢູ່ບ້ານລະຫາງເນາະ. ຄ້າຍຄືນ້ອງທິບເນາະ. ຄ້າຍຄືນ້ອງທິບ. ຫາກເຄີຍເບິ່ງອັນນ່າ ນ້ອງທິບບໍ່? ອ້າຍເຄີຍປ່ອຍແບບສາວຢູ່ບ້ານລະຫາງ ບໍ່ເຄີຍເບິ່ງ. ເຄີຍເນາະ. ບໍ່ເຄີຍເນາະ. ບໍ່ແມ່ນຝາແຝດນະ. ຄືງາມແທ້ຫວາ. ງາມບາດໃຈ FC ອ້າຍອີກແລ້ວ. ງາມບາດໃຈ FM ອີກແລ້ວ. ຜູ້ສາວຊົນເຜົ່າປະໂກະ ຊົນເຜົ່າກະໂດນີ້ ທຳລາຍສະຖິຕິຜູ້ບ່າວໂສດນີ້ຫຼາຍຄົນເດ້. ແມ່ນ. ຕະ ຂ້ອຍ ບາດໃຈເດ້. ບໍ່ວ່າຊິໄປແຫຼະ ເອົາໄປກ່ອນເນາະ. ເຮັດ ໄປຊື້ໄກ່ ຊິໄປ. ຫິວແລ້ວບໍ່? ຕອນນີ້ຫິວເຂົ້າແລ້ວບໍ່? ຍັງ ໄດ້ຫິວດອກ. ແຕ່ມື້ອື່ນນີ້ຫຼາຍ ເຈົ້າຊິໄປຫຍັງ? ຮະ? ມື້ອື່ນເຈົ້າຊິໄປຫຍັງນະ? ບໍ່ໄດ້ໄປຫຍັງ ຢູ່ເຮືອນ. ຢ່າວ່າ ຢ້ານວ່າໄປຮອດບ້ານແລ້ວຊອກຫາເຈົ້າບໍ່ເຫັນ ຢ້ານວ່າໄປຫາແຕ່ເຮືອນ. ເຮືອນກໍໄດ້ບໍ່? ໄດ້ຢູ່. ໄດ້. ໄດ້. ຕ້ອນຮັບເນາະ. ແມ່ນ ຕ້ອນຮັບ. ແນວນັ້ນແຫຼະ ດຽວເພິ່ນກ່ຽວເຂົ້າຈັກໜ້ອຍເຮົາກໍຊິມາອີກແລ້ວ. ຈາກໃຈແທ້ໆນີ້ເຮົາຢາກໄປກ່ຽວເຂົ້າຊ່ອຍເພິ່ນພຸ້ນແຫຼະ. ກ່ຽວເຂົ້າໄຮ່ບໍ່? ເນາະ. ເຮັດໄຮ່ບໍ່ ຫຼືເຂົ້າເຮັດນາຢູ່ບ້ານນະ? ຢູ່ເຮືອນເນາະ. ມັນໄດ້ສະໄຕທີ່ມັນແບບໃດ ໄດ້ ເຮັດນາບໍ່ ຫຼືໄຮ່? ປູກເຂົ້າໄຮ່ບໍ່ ຫຼືເຂົ້ານາ? ໄຮ່. ປູກເຂົ້າໄຮ່. ຢາກໄດ້ບໍ່ຄົນງານເວລາກ່ຽວເຂົ້ານີ້? ຢາກໄດ້. ໂອ້ ຕາກ້ອງຜູ້ຢູ່ຂ້າງອ້າຍນີ້ບໍ່ເອົາບໍ່? ໃຫ້ເພິ່ນໄປກ່ຽວ. ເອົາ. ເອົາເສີຍ. ກ່ຽວເຂົ້າກໍເກັ່ງໆເດ້. ເກັ່ງແຫຼະ. ຊົ່ວໂມງໜຶ່ງເພິ່ນກ່ຽວແຕ່ນີ້ຫານະ ປະມານ 2-3 ແມັດພຸ້ນ. ຊົ່ວໂມງລະຕົ້ນເນາະ. ຊົ່ວໂມງລະຕົ້ນ. ເນາະ. ສາວເຫວັນ ອາຍຸ 19 ປີ. ເຮືອນເຈົ້າຢູ່ໃກ້ໆໄດ້ເດນາງ? ຢູ່ແຄມທາງ ສົມມຸດວ່າເຮົາເຂົ້າໄປໃນເນາະ ບ້ານເຈົ້າເນາະ ຢູ່ແຄມທາງເລີຍບໍ່? ເຂົ້າໄປໃນ. ເຂົ້າໄປໃນອີກ. ຂຶ້ນເທິງອີກບໍ່? ຢູ່ອ່າງນ້ຳຫັ້ນບໍ່? ທາງອ່າງນ້ຳປະປາ. ບໍ່ແມ່ນ ນ້ຳລິນເນາະ. ເບິ່ງ ໄກຢູ່ຫັ້ນບໍ່? ເບິ່ງ ມີຜູ້ໜຶ່ງນະ ຂ້ອຍຮູ້ຈັກລາວ. ລາວມາເຮັດວຽກຢູ່ນີ້ເນາະ. ເອ ແຕ່ກີ້ອ້າຍໄປຄືບໍ່ເຫັນ ບໍ່ພໍ້ເຈົ້າຫວາ? ເຈົ້າກໍເຫັນຢູ່ບໍ່ ອ້າຍໄປແຕ່ກີ້? ເຫັນຢູ່ເນາະ. ບໍ່ເຫັນ ບໍ່ເຫັນ. ຫັ້ນເດ ແຟນໂທ ແຟນໂທມາ. ມັນມີເພງອີກໄດ໋ ແຟນໄທໂທມາ ແລ້ວກໍແຟນໂທມາເນາະ. ເອີຍ ເພິ່ນໄປຮັບກ່ອນ ຫາກບໍ່ແມ່ນແຟນເນາະ ບາງທີກໍໝູ່ຄູ່ ບາງທີກໍຍາດຕິພີ່ນ້ອງເນາະຫຼານເນາະ. ແມ່ນໆ. ໂອ້ ມື້ວານມື້ຊືນນີ້ອ້າຍກໍມາແຕ່ບ້ານອາຫວາວເດ້ ເຫັນອີກເນາະ. ບໍ່ໄດ້ເຫັນ. ບໍ່ໄດ້ເຫັນ. ມີແຕ່ຢູ່ເຮືອນ. ຢູ່ເຮືອນ. ອາໂກຍ ຖ້າເຮົາໄປ ສົມມຸດວ່າໄປຮອດບ້ານອາຫວາວ ແລ້ວກໍຖາມວ່າເຮືອນນ້ອງເວັນນີ້ຢູ່ໃສ? ຂ້ອຍບໍ່ໄດ້ເຫັນຈັກເທື່ອພວກອ້າຍ. ໂດຍ ຂອບຄຸນ. ບໍ່ເຄີຍເຫັນອ້າຍຈັກເທື່ອເລີຍເນາະ. ແມ່ນ. ໂດຍ ຂອບໃຈເດີ. ອ້າຍໄປບ້ານເຈົ້າຈົນທາງເປັນຫ້ອມນະເນາະ. ອ້າຍໄປຕາມຫາຮັກແທ້ແຖວບ້ານເຈົ້າບໍ່ເຫັນເລີຍ ເນາະ. ພໍດີພວກອ້າຍກໍດີໃຈຄືກັນເນາະ ທີ່ໄດ້ເຫັນເຈົ້າຄັ້ງແລກ ກໍດີໃຈ ດີໃຈເລີຍ ເນາະ. ທັງໃຈດີແດ່ ແລ້ວນີ້ກໍຢາກມາຕາມຕິດວິຖີຊີວິດເຈົ້າເລື້ອຍໆແຫຼະ. ເທື່ອໜ້າເທື່ອໃນນີ້ອາດຊິບໍ່ໄປເຮືອນຜູ້ອື່ນ ບໍ່ໄກແຫຼະ ຊິຂຶ້ນເຮືອນເຈົ້າ ມາເບິ່ງວິຖີຊີວິດກັບເຈົ້າ. ມາໂລດ. ມາໂລດອີກ. ບັດແລ້ວເຈົ້າກໍຍັງມີນ້ອງສາວຫວາ? ນ້ອງສາວກໍງາມຄືເອື້ອຍເນາະ. ແຕ່ວ່ານ້ອງສາວມີຜູ້ບ່າວແລ້ວເນາະ ຍັງແຕ່ເອື້ອຍເນາະ. ຍັງ ນ້ອງສາວບໍ່ມີ. ນ້ອງສາວກໍບໍ່ມີ. ແມ່ນ. ອໍ ມີແຕ່ອ້າຍສ້າງຄອບຄົວແລ້ວເນາະ ອ້າຍເນາະ ແມ່ນບໍ່? ໂອ້ ຂໍໂທດ ນ້ອງມີອ້າຍນ້ອງຈັກຄົນ? ອ້າຍໜຶ່ງ ນ້ອງສອງ. ອໍ ນ້ອງໄດ້ເປັນຜູ້ທີເທົ່າໃດ? ຜູ້ທີສອງ. ຜູ້ທີສອງເລີຍ. ສະແດງວ່າມີສາມຄົນເນາະ. ສີ່ຄົນ. ມີສີ່ຄົນເນາະ. ນ້ອງກໍເປັນນ້ອງສາວເຈົ້າ? ນ້ອງສາວໜຶ່ງ ນ້ອງຊາຍ ຊາຍໜຶ່ງ. ໂອ້ ສະແດງວ່າຊາຍສອງ ຍິງໜຶ່ງ ຍິງສອງ. ຍິງສອງ. ເອີ ເນາະ ແນວນັ້ນເນາະ. ແຕ່ວ່າອ້າຍກໍຍັງບໍ່ທັນໄດ້ແຕ່ງດອງເທື່ອ ອ້າຍເຈົ້າ? ຍັງ. ຍັງເນາະ. ສະແດງວ່າຍັງບໍ່ມີໃຜເຄີຍແຕ່ງໃນເຮືອນເພິ່ນ. ໂອ້ ແນວນັ້ນເນາະ. ຮູ້ບໍ່? ບັດແລ້ວອີກບໍ່ດົນເຈົ້າຊິໄດ້ແຕ່ງ. ເອີ ເຈົ້າລະຊິໄດ້ແຕ່ງກ່ອນ. ແຕ່ງນຳອ້າຍບໍ່? ແຕ່ງນຳອ້າຍບໍ່? ເພິ່ນວ່າຫັ້ນເດ້. ແຕ່ງນຳອ້າຍບໍ່? ແຕ່ງນຳອ້າຍບໍ່? ເອີຍ ໜ້າແດງໝົດເລີຍ ໜ້າແດງໝົດເລີຍ. ໄປຕໍ່ບໍ່ເປັນອີກແລ້ວ ໄປຕໍ່ບໍ່ເປັນເລີຍ. ຫຍອກເດີ FC ເລີຍ. ຖ້າແຕ່ງນຳອ້າຍ ຖ້າແຕ່ງນຳອ້າຍແລ້ວ ອ້າຍຊິຖາມເລີຍເດ້ ເຈົ້າຊິເອົາຄ່າດອງເທົ່າໃດ ແລ້ວກໍຊິແຕ່ງກັບອ້າຍນີ້. ຄ່າດອງແພງບໍ່? ຄ່າດອງແພງບໍ່? ປານໃດດອກ. ເທົ່າໃດ ເທົ່າໃດ? ເທົ່າໃດນະ? ເອົາ 20 ລ້ານ. ທີ່ຖາມນີ້ເພາະວ່າເພື່ອຈະໄດ້ເມືອຖາມພໍ່ຖາມແມ່ ມາຕຽມໄວ້ຫັ້ນນະ ມາຕຽມໄວ້ເດ້. ເພິ່ນກໍວ່າເດ້ ມື້ກີ້ເທົ່າໃດເກາະ ລືມ. 20. ເອີ 20 ລ້ານ ຫຼືວ່າ 30? 20. 20 ເນາະ. ອໍ 20 ລ້ານ ຖ້າເປັນເງິນໄທກໍປະມານ 30,000 ເນາະ. 30,000 30,000 ກວ່າບາດ ກວ່າໜ້ອຍໜຶ່ງ. ເອີ ຄ່າດອງ 30,000 ບາດ ຖ້າວ່າມີຄົນຮັກ. ຄວາຍເດ້ ງົວເດ້? ຄວາຍໜຶ່ງ ງົວໜຶ່ງ. ຄວາຍໜຶ່ງ ງົວໜຶ່ງ ອາດໂກ້ຍ ບາດນີ້ ບໍ່ໄດ້ ແຕ່ວ່າທັງເຂດບ້ານເພິ່ນນີ້ ຕາມອ້າຍກໍໄປຫຼາຍໝູ່ບ້ານ ເພິ່ນວ່າຕ້ອງມີລົດຈັກແມ່ນບໍ່? ງົວຄວາຍນີ້ບໍ່ເອົາກໍໄດ້ ຖ້າມີລົດຈັກ. ແຕ່ວ່າຕ້ອງມີລົດຈັກຄັນໜຶ່ງ ເພິ່ນວ່າ ເພື່ອວ່າເອົາມາໃຫ້ອ້າຍໃຫ້ນ້ອງ. ມີລົດຈັກບໍ່ເອົາຄວາຍ. ເອີ ພໍດີເພິ່ນແນມລົດຈັກຊຸມເຮົາເດ້ບັດນີ້ ເພິ່ນຊິວ່າຊິເອົາລົດຈັກຄັນນີ້ບໍ່? ຄັນນັ້ນພຸ້ນ ພຸ້ນ ຄັນຍາວໆ ເພິ່ນເອົາບໍ່ ຄັນລະ ໄມ່ຊິວ່າເອົາ ແບບໃດກໍໄດ້ເນາະ. ເອົາ ເວົ້າຫຼິ້ນເວົ້າຫົວເດີທຸກຄົນເນາະ. ແບບໃດກໍໄດ້ ຄາຍຄຽດເດ້ ເນາະ. ຂໍແຕ່ມີລົດ ແຕ່ວ່າສິ່ງທີ່ສຳຄັນ ຂໍແຕ່ຈິງໃຈເດີທຸກຄົນ. ອັນນີ້ເປັນສິ່ງທີ່ຂາດບໍ່ໄດ້ໃດ ຄືຄວາມຈິງເຈີຈິງໃຈເນາະ. ເອີ ຖ້າຮັກກໍມີແຕ່ຄຳເວົ້ານີ້ບໍ່ຄັກເນາະຫຼະເນາະ. ຕ້ອງມາຫາ ຕ້ອງມາຫາພໍ່ຫາແມ່ໂລດເນາະ ເຂົ້າໃຈແທ້ ມາແມ່ ມາແມ່ ວ່າໄດ ໃຈບໍ່ ໃຈບໍ່ ຢ່າຫຼັບໆ ລໍໆ ກໍໃຈອີ່ຫຼີໃດ ເນາະ. ຈີບປະຈີບຖິ້ມບໍ່ໄດ້ເນາະ ຊິໄປຈີບແນວນີ້ ເຫັນໃຜກໍຈີບບໍ່ໄດ້ໃດເນາະ. ຖ້າຮັກແທ້ກໍຕ້ອງມາຫາໂລດເນາະ. ມາຫາ ເອີ ບໍ່ ນ້ອງຫຼ້າ ອ້າຍຖາມອີ່ຫຼີວ່າ ເຈົ້າກໍເຄີຍມີຜູ້ບ່າວນຳເຂົາຈັກເທື່ອບໍ່? ຈັກເທື່ອແຫຼະ ຕັ້ງແຕ່ເຈົ້າເປັນແສກເປັນສາວ? ບໍ່ເຄີຍມີຈັກເທື່ອ. ບໍ່ເຄີຍມີຈັກເທື່ອ. ປ້າ ຄົນບັກງາມໆ. ເອີ ໜ້າບໍ່ງາມໆ ກໍບໍ່ມີ. ງາມ ຄືວ່າແຫຼະ ຄົນງາມກໍຕ້ອງຖ່ອມຕົນຖ່ອມໃຈເນາະ. ເພິ່ນວ່າຍ້ອນນຳເຮົາຍ້ອງຫຼາຍ ເພິ່ນວ່າ ມີແຕ່ພວກເຮົາວ່າງາມ ເພິ່ນວ່າ. ເອີ ຮັກງາມໃດ. ເອົາ FC ແລະ ພີ່ນ້ອງເດ້ວ່າເນາະ ນ້ອງສາວເພິ່ນງາມບໍ່ ຄືໜ້າຕາຕາກ້ອງເຮົາທັງສອງບໍ່? ແຕ່ວ່າເຮົາເບິ່ງແລ້ວກໍງາມອີ່ຫຼີໃດ. ແມ່ນ. ແລະ ທຸກຄົນເດ້ວ່າເປັນຈັ່ງໃດນ້ອງສາວເພິ່ນ ຄອມເມັນໄດ້ເດີ. ຖ້າ FC ເຮົາວ່າງາມກໍຄອມເມັນມາໃຫ້ກຳລັງໃຈເຮົາແດ່. ແມ່ນ. ເພື່ອເທື່ອໜ້າເທື່ອໃນເຮົາຊິໄດ້ໄປຫານ້ອງນຸ່ງຢູ່ເຮືອນຢູ່ຊານເນາະ. ອັນນີ້ກໍໄດ້ ບາງທີ FC ສົນໃຈກໍຄອມເມັນມາເນາະ. ອັນນີ້ກໍໄດ້ ເອີ ຖ້າຢາກໄດ້ເຟສໄດ້ລາຍນ້ອງ ໄດ້ຕິກຕັອກນ້ອງກໍແຊັດຖາມ FM ກໍໄດ້ເນາະ ຫຼືວ່າຊິໃຫ້ FM ຂໍໃຫ້ກໍໄດ້ ບໍ່ເປັນຫຍັງເນາະ. ເອີ ນີ້ແຫຼະຄືນ້ອງເວົ້າຫັ້ນແຫຼະເນາະ ຖ້າຮັກແທ້ກໍມາໂລດ ບໍ່ເປັນຫຍັງເນາະ. ແມ່ນ. ເອີ ການທີ່ມາຫາຢູ່ເຮືອນຢູ່ຊານ ຮັກຫຼືບໍ່ມັກກະມາເບິ່ງກັນກ່ອນ ບໍ່ເປັນຫຍັງເນາະ ແມ່ນບໍ່ລະ? ເນາະ. ແມ່ນ. ເອີ ນ້ອງກໍມີ ແຕ່ວ່າເນາະ ຖ້າຮັກກໍຊິຢູ່ໄກກໍບໍ່ໄດ້ເນາະ. ໂອເຄ ອີ່ຫາມລະຍົນ ຂໍອະນຸຍາດລົງ. ໂດຍ. ອໍ ພໍ່ແມ່ກໍຍ່າງຢູ່ເນາະ ພໍ່ແມ່ກໍອາຍຸສູງແລ້ວບໍ່ຕອນນີ້? ແລ້ວກໍປະມານອາຍຸຈັກປີແລ້ວພໍ່ແມ່? ເຮືອນລາວເປັນເຮືອນ ຍັງບໍ່ຮູ້ເນາະ ແຕ່ວ່າຍັງໜຸ່ມເນາະ ຍັງບໍ່ເຖົ້າປານໃດເນາະ. ເອີ ລູກສາວງາມ ພໍ່ແມ່ກໍງາມເດ້ເນາະ. ວັນນີ້ອ້າຍເພິ່ນກໍໜ້າຈະຫຼໍ່ຄືລາວເລີຍໄດ໋ນີ້. ໂອ້ຍ ເຮົາກໍເຄີຍ ຄືເວົ້າມື້ກີ້ນີ້ນະທຸກຄົນ ກໍເຄີຍໄປບ້ານນ້ອງເພິ່ນ ໄປທຸກເທື່ອ ເຮົາໄປປະມານສາມສີ່ເທື່ອ ຖ້າຈຳບໍ່ຜິດເນາະ. ແຕ່ວ່າບໍ່ເຄີຍເຫັນນ້ອງເພິ່ນແດ່ ນ້ອງເພິ່ນກະຄືວ່າແຫຼະ ໜ້າຈະໄປໄຮ່ຕະຫຼອດ ໄປສວນຕະຫຼອດເນາະ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ນອນຢູ່ເຮືອນ ບໍ່ໄດ້ໄປໃສ. ໂອ້ຍ ຖ່ອມຕົວຂະໜາດເນາະ. ເອີ ນ້ອງເພິ່ນວ່ານອນຢູ່ເຮືອນ. ຄວາມເປັນຈິງ ຄົນຊົນເຜົ່າປາໂກະ ຊົນເຜົ່າກະໂດ ຕອນເປັນແສກຜູ້ສາວນີ້ ນ້ອຍຄົນທີ່ຈະ ເຂົາເຈົ້າແບບ ເວົ້າງ່າຍໆ ບໍ່ໄດ້ເຮັດວຽກງານໃຫ້ພໍ່ແມ່. ສ່ວນຫຼາຍເລີຍນີ້ ເຂົາເຈົ້າຊ່ວຍວຽກພໍ່ແມ່ໄດ໋ ສ່ວນຫຼາຍເລີຍທຸກຄົນ. ຄິດວ່າມື້ອື່ນເຈົ້າຊິໄປໄຮ່ໄປສວນໄດ້ ຊິໄດ້ໄປນຳ ກໍໄປໄດ້ບໍ່? ໄປ ໄປສວນ. ບໍ່ໃຫ້ໄປ. ເພິ່ນວ່ານອນຢູ່ເຮືອນ. ໂອ້ຍ ຢາກເຫັນຕົວຈິງແລ້ວວ່ານອນຢູ່ເຮືອນແທ້ບໍ່? ມື້ໜ້າອ້າຍຕ້ອງໄດ້ໄປໃຫ້ຮອດ. ນີ້ແຫຼະຊິຊວນທີມງານອ້າຍນີ້ແຫຼະໄປເນາະ ໄປບ້ານເຈົ້າ ໄປໄດ້ເນາະ. ບໍ່ຄຸຍຕິ ຢາກໄປຮອດບ້ານ? ໄປເດ້. ອໍ ພໍ່ແມ່ບໍ່ເວົ້າບໍ່? ບໍ່ໄດ້ເວົ້າເນາະ. ບາງທີ FC ເຂົາເຈົ້າຢາກເຫັນບ້ານນ້ອງແດ່ ແລ້ວກໍຢາກເຫັນເຮືອນນ້ອງແດ່ ແລ້ວກໍວິຖີຊີວິດນ້ອງໄປໄຮ່ໄປສວນ ໄປນາຕາກາຫຍັງຕ່າງໆ ເຂົາເຈົ້າກໍຢາກເຫັນໄດ໋ເນາະ. ກໍໄປໄດ້ເນາະ ໂຕນີ້ເນາະ. ລືມວ່າເມື່ອກີ້ນີ້ເຮັດນາບໍ່ ຫຼືວ່າເຮັດໄຮ່ເກາະ ຢູ່ບ້ານ? ເຮັດນາເຮັດໄຮ່. ນາກໍເຮັດ ໄຮ່ກໍເຮັດ ເຮັດເບິດເລີຍ. ບັດນີ້ຫຍ້ານີ້ເສຍໝົດແລ້ວບໍ່ ຫຍ້າໄຮ່? ແລ້ວ. ແລ້ວແຫຼະ. ໂອ້ ບັດນີ້ນາເດ້ ບໍ່ໄດ້ເສຍຫຍ້າບໍ່? ບໍ່ໄດ້. ມັນມີແຕ່ເຮັດປະໃນນັ້ນ ແລ້ວກໍມັນໃຫຍ່ເນາະ ນາ. ໂອ້ ເຂົ້າງາມຢູ່ບໍ່? ບໍ່ງາມ. ບໍ່ງາມ. ໂອ້ ຢາກໄປເຫັນຮອດເຮືອນເດ້ທຸກຄົນເອີຍເນາະ. ສາວງາມກໍຕ້ອງທຸກຢ່າງມັນກະຢາກເຫັນ ຜົນລະປູກເພິ່ນແດ່ກໍງາມໄດ໋. ກະເຮົາເຫັນແລ້ວບ້ານເພິ່ນກໍງາມໄດ໋ ຍິ້ມແຍ້ມແຈ່ມໃສ. ໝູ່ບ້ານເພິ່ນກໍບໍ່ໄດ້ຂີ້ຄຸຍໄດ໋. ບ້ານເພິ່ນເວລາເຮົາລົມກະທຸກຄົນເຂົາເຈົ້າບໍ່ໄດ້ຂີ້ຄຸຍ ບໍ່ວ່າຈະຜູ້ເຖົ້າຜູ້ແກ່ເດັກນ້ອຍ ແມ້ແຕ່ກະທັ່ງຜູ້ແສບຜູ້ສາວ. ທຳອິດອ້າຍຈະບໍ່ກ້າທັກເຈົ້າໄດ໋. ອ້າຍຄິດວ່າເຈົ້າເປັນຄົນແບບຢູ່ໃນເມືອງຫັ້ນນະ ນີ້ ເພາະວ່າເມືອງກໍຢູ່ນີ້. ອ້າຍຄິດເຈົ້າເປັນຄົນຢູ່ໃນເມືອງ ແລ້ວກະບໍ່ແມ່ນຄົນແບບຢູ່ຊົນນະບົດແດ່ແຫຼະ. ອ້າຍຄິດວ່າເຈົ້າຈະເປັນຄົນລາວລຸ່ມ ແລ້ວກະບໍ່ກ້າປານໃດເນາະ. ແທ້ຈິງກໍເປັນຊົນເຜົ່າປະເກາະເຮົາເນາະ. ນີ້ ຮັກໂສດອີ່ຫຼີບໍ່ນາງ? ໂສດອີ່ຫຼີ. ໂສດອີ່ຫຼີ. ໂອ້ ຖ້າໂສດອີ່ຫຼີຊິເອົາບໍ່ຄົນຈີບນີ້? ເອົາ. ອໍ ເຕີ ເອົາອີກ. ເຈົ້າກໍຫຼິ້ນເຟສບໍ່ນາງ? ມີເຟສບໍ່? ຫຼິ້ນ. ຫຼິ້ນອີກ. ຖ້າວ່າ FC ຢາກຂໍຊ່ອງທາງຕິດຕໍ່ ທາງເຟສ ທາງວັອດແອັບ ອີ່ຫຍັງກໍຕິດຕໍ່ໄດ້ບໍ່? ຫຼື ໄດ້ ໄດ້ອີກ. ໂອ້ ທັງໜ້າຕາງາມກໍໄດ້ອີກ. ນີ້ແຫຼະທຸກຄົນ ຄວາມງາມຂອງເຮົາຮູ້ວ່າຢູ່ໃສ? ກໍຄືຢູ່ໃຈເຮົາ. ເຮົາບໍ່ໄດ້ຄຸຍ ເຮົາປາກຫວານເນາະ ລົມກັບ FC ບໍ່ ປະມານນີ້ ລົມກັບຜູ້ຊາຍນີ້. ອັນນີ້ກໍເຈົ້າເອີ້ນວ່າຄົນເຮົາງາມ. ເມື່ອກີ້ຜູ້ສາວສອງສາມຄົນຢູ່ນີ້ແຫຼະ ຢູ່ຄົວນີ້ ອ້າຍຖ່າຍເຂົາເຈົ້າປົບໝົດ. ມີແຕ່ເຈົ້າຜູ້ດຽວນີ້ແຫຼະ ອ້າຍສຳພາດ ແລ້ວກະ ໂອ້ ຄືວ່າເປັນຕາຮັກແທ້ເນາະ. ລູກໃຜເດ້? ນີ້ຫຼານໃຜເດ້ທຸກຄົນເອີຍ? ວັນນີ້ວາດສະໜາລູກຫຼານຜູ້ໃດເດ້ ອະນາຄົດນີ້ເນາະ ຊິໄດ້ເປັນແຟນເນາະ ເນາະ ຈະໄດ້ເປັນແຟນເນາະ. ຫຼືວ່າ FC ຂອງອ້າຍທີ່ກຳລັງເບິ່ງຮັບຊົມຕ່າງເມືອງ ຕ່າງແຂວງ ຕ່າງບ້ານ ຕ່າງຊົນເຜົ່າ ຕ່າງຈັງຫວັດ ຕ່າງປະເທດນະ ກໍຊິໄດ້ມີບຸນວາດສະໜານຳເຂົາບໍ່ເດ້. ນີ້ງາມແທ້. ບໍ່ໄດ້ເລືອກຊົນຊັ້ນວັນນະບໍ່? ຖາມວ່າຮັກເຂົາເຈົ້ານີ້ບໍ່? ສົມມຸດຕ່າງເຜົ່າກໍມັກບໍ່? ມັກຄືກັນ ມັກ. ບັດນີ້ຄົນຕ່າງເມືອງກໍມັກບໍ່? ຄົນໄທກໍມັກ ຕ່າງໃດກໍມັກ. ຄົນໄທເດ? ໄທກໍມັກ ຄົນໄທກໍມັກ ບໍ່ໄດ້ຕິດອກ. ໂອ້ ເອົາ ຊິໄປແລ້ວບໍ່? ເອົາ ໄປໄດ້ນະ. ອັນນີ້ ໂດຍລະ ອໍ ເຂົາເຈົ້າຢູ່ອະນຸສິດແຫຼະ. ກ່ອນຊິໄປຕ້ອງເອົາເຟສໄປກ່ອນໄດ໋. ໄປກ່ອນ ໄປ ໄປ ເອົາເຟສໃຫ້ອ້າຍ. ອັນນີ້ຈະເປັນຮ້ານສ້ອມແປງ ເຮົາເຄີຍໄປສົ່ງໝູ່ບ້ານຕຸງແຕງມາແປງລົດຢູ່ຮ້ານເພິ່ນໄດ໋. ໂອ້ ມີອາໄຫຼ່ລົດອີ່ຫຍັງຕ່າງໆ ຄົບຊຸດເນາະ ຈະເປັນລົດຈັກ. ສະບາຍດີ ເຮົາແມ່ນຊ່າງບໍ່ເດ້ເນາະ? ບໍ່ແມ່ນ. ໂອ້ ອັນນີ້ທັກທາຍຜິດຄົນແຫຼະ. ເອົາ ບໍ່ເປັນຫຍັງ ສະບາຍດີ ເຮົາກັນໄດ້ເດີທຸກຄົນ. ອັນນີ້ຄືບ້ານນາດອນ ກໍອີກບ້ານໜຶ່ງ ຈະເປັນໜ້າເບິ່ງຫຼາຍ ແລະ ໜ້າທ່ຽວຫຼາຍເດ້. ກໍຫຼາຍຢູທູບເບີເຂົາເຈົ້າມາຫຼິ້ນມາທ່ຽວ ບໍ່ວ່າຈະເປັນຄົນໄທກໍເຄີຍມາສຳຜັດບັນຍາກາດໝູ່ບ້ານນາດອນ ເພິ່ນເປັນກັນເອງເລີຍເນາະ. ສົມຄຳນຳຊື່ ບ້ານນາດອນ ເມືອງຕາໂອ້ຍ ແຂວງສາລະວັນ ເປັນຊົນເຜົ່າປາໂກະໄດ໋. ອ້າວ ນີ້ ເອົາ ແລ້ວກໍທາງນີ້ກໍຊິມີຮ້ານພີ່ນ້ອງກັນບໍ່ທາງນີ້ເນາະ? ໂອ້ ທາງນີ້ກໍຈະເປັນພີ່ນ້ອງ ຍາດຕິພີ່ນ້ອງຂອງເພິ່ນ ຈະເປັນຮ້ານສະດວກຊື້ ຈະເປັນຮ້ານເຄື່ອງທົ່ວໄປເພິ່ນຂາຍ ບໍ່ວ່າຈະເປັນເຂົ້າໜົມ ຫຼືວ່າເຄື່ອງໃຊ້ຕ່າງໆ. ເອົາ ບ້ານນາດອນກໍຫຼາຍເດ້ ຫຼາຍຄອບຫຼາຍຄົວເດ້ທຸກຄົນ. ກັບບ້ານລຸ່ມກໍແມ່ນບ້ານນາດອນບ້ານດຽວກັນບໍ່ພໍ່? ອໍ ເຫັນວ່າເຂົາເຈົ້າຂຽນວ່າບ້ານນາດອນເນາະ ທາງລຸ່ມ ນາດອນເໜືອ ດອນໃຕ້ ການເຮັດວຽກອີ່ຫຍັງຕ່າງໆ ທາງຂັ້ນເທິງແມ່ນບ່ອນດຽວກັນເລີຍເນາະ. ແມ່ນແລ້ວ. ໂອ້ ແຕ່ວ່າທາງວ່າ ຖ້າວ່າເວລາເຮັດຮີດບຸນສິນກິນທານກໍຕ່າງອີກເນາະ ຕົວນີ້ ແບບຕາມບ້ານເຮົາວ່າຊັ້ນຊະ ຕາມຮີດຄອງ ແມ່ນ ເຮືອນໃຜເຮືອນມັນວ່າຊັ້ນ ຫຼືວ່າຍາມບຸນງະກໍຕ່າງອີກ ຕົວນີ້ເນາະ ຕ່າງໆ ແຕ່ວ່າປະຊຸມທາງແບບຂັ້ນເທິງພັກລັດເພິ່ນມາກໍ ແມ່ນ ບ່ອນດຽວເລີຍ ດຽວເລີຍ ອໍ ໂດຍ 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 ໂອ້ ຊ່າງ ແປງຍັງບໍ່ເດ້ຊ່າງເຮົາ ນີ້ ໂອ້ ທໍ່ເນາະ ນອກຈາກເພິ່ນແປງໄດ້ລົດຈັກ ເພິ່ນກໍແປງຮອດລົດຊິງກໍໄດ້ຢູ່ທຸກຄົນເອີຍ ຊົມເຊີຍ ຊົມເຊີຍບ້ານເຮົາ ເອົາ ຍາມນີ້ຍາມຝົນ ບາງຄົນກໍໄປໄຮ່ໄປສວນ ບາງຄົນກໍໄປນາເດ້ ບາງຄົນກໍໄປຊ່ອນກຸ້ງ ຊ່ອນປາ ຊ່ອນຮວກ ຊ່ອນປູ ຊ່ອນອີ່ຫຍັງຕ່າງໆ ເອົ້າ ທຸກຄົນ ນີ້ ໂອ້ຍ ໂອ້ ບາງທີ FC ທາງຝັ່ງໄທເຂົາເຈົ້າເຄີຍຫຼິ້ນໄດ້ເດັກນ້ອຍຕອນສະໄໝເປັນເດັກນ້ອຍ ແຕ່ວ່າໃນລາວເຮົານີ້ບໍ່ມີບ້ານໃດທີ່ບໍ່ເຄີຍຫຼິ້ນ ເຂດຊົນນະບົດເຄີຍຫຼິ້ນໝົດ. ບາງຊົນນະບົດກໍຈະເອີ້ນຫຼິ້ນແບບຈັນຄານ ບາງຊົນນະບົດກໍຊິຮ້ອງແບບໃດເດ້ຕົວນີ້ເນາະ. ຫຼາຍຄົນອາດຈະເຄີຍເຫັນທາງ ຫຼືວ່າຊ່ອງທີມງານເຮົາເລາະຊົນນະບົດເນາະ ບ່າວຕຸກວິຖີລາວ ພໍ່ອອກສີຫອມໃດ ໃນໝູ່ບ້ານເພິ່ນ. ແຕ່ວ່າຕອນນີ້ມາເບິ່ງຍາມຊ່ວງລະດູຝົນ ໃນໝູ່ບ້ານອາດອນນີ້ ເຂົາເຈົ້າໃຊ້ຊີວິດ ແລະ ເອົາຕົວລອດແບບໃດທຸກຄົນ. ນີ້ ອັນນີ້ຄືໝູ່ບ້ານອາດອນ ເມືອງຕາໂອ້ຍ ແຂວງສາລະວັນ ທຸກຄົນເອີຍເນາະ. ອໍ ສະບາຍດີເຈົ້າ ສະບາຍດີ. ອໍ ນີ້ ເອົາ ເຮືອນເກົ່າແກ່ບູຮານແບບສະໄໝທີ່ປູ່ຍ່າຕາຍາຍະຍໍ ພໍ່ແມ່ປູ່ສັງກະສາ ຍ່າສັງກະສີ ແຕ່ກີ້ແຕ່ກ່ອນ ແບບເຮືອນຍາວໆເນາະ. ແລ້ວກໍທາງຂ້າງນີ້ກໍຈະເປັນເຮືອນຄົວວ່າຊັ້ນ ແລ້ວກໍທາງຂ້າງອີກເບື້ອງ ໜ້າຈະເບື້ອງຊ້າຍເນາະ ຫຼືວ່າຖ້າເຮົາຢູ່ທາງນີ້ກໍຈະເປັນເບື້ອງຂວາ ຂວາມືກັບຊ້າຍມືກໍຈະເປັນເຮືອນຄົວ ບົ່ງບອກວ່າເຂົາເຈົ້າຈະເປັນເຊື້ອສາຍອ້າຍນ້ອງ ບາງທີກໍໂຕນີ້ຈະເປັນອ້າຍ ຫຼືວ່າໂຕນີ້ກໍຈະເປັນອ້າຍ ອັນນັ້ນກໍໜ້າຈະບໍ່ຮູ້ ແຕ່ວ່າຖ້າບໍ່ແມ່ນເບື້ອງນີ້ຈະເປັນຄອບຄົວເປັນອ້າຍ ມັນກໍເປັນນ້ອງ ກໍໂຕນີ້ຈະເປັນເຮືອນພໍ່ເຮືອນແມ່ ເຮົາລ້ຽງພໍ່ລ້ຽງແມ່ນະ. ນີ້ແຫຼະ ຈະເປັນເຮືອນຍາວໆເລີຍ ກໍລົງເຮືອນໄດ້ ຕ່າງເຮືອນໄດ້ ຢູ່ຄອບຄົວໃຜຄອບຄົວມັນ. ແຕ່ວ່າຫຼັງຈາກເພິ່ນໄດ້ເຂົ້າປາອາຫານສຸກຈັ່ງຊີ້ ເພິ່ນກະລ້ຽງພໍ່ລ້ຽງແມ່ ແມ່ກະ ພໍ່ແມ່ກະກິນ ຫຼືວ່າໄປກິນນຳຜູ້ເປັນນ້ອງຜູ້ເປັນອ້າຍກໍໄດ້ ປະມານນີ້. ອັນນີ້ຄືຮີດຄອງປະເພນີອັນດີງາມ ຊົນເຜົ່າປະໂກະ ຊົນເຜົ່າກະໂດຄືກັນເລີຍນະ. ແລ້ວໂຕນີ້ຈະເປັນເມືອງຕາໂອ້ຍໄດ໋ທຸກຄົນ. ມາທາງເທິງອີກ. ອໍ FC ຄົມທາງບ້ານອາດອນກໍຫຼາຍໆ ເຂົາເຈົ້າເຄີຍເບິ່ງ ເຂົາເຈົ້າເຄີຍຕິດຕາມໄດ໋ເນາະ ເບິ່ງວິຖີຊີວິດເຮືອນຊານບ້ານແປນເພິ່ນ ແຕ່ລະປີແຕ່ລະເດືອນ ແຕ່ລະລຸ້ນ ແຕ່ລະຍຸກ ແຕ່ລະສະໄໝ ກະເຮືອນຊານບ້ານແປນກະຊິມີການອັບເດດ ການປ່ຽນແປງໃໝ່ເລື້ອຍໆ. ກະເພາະສະນັ້ນເພິ່ນກະດີອົກດີໃຈເນາະ ທີມງານເຮົາໄດ້ມາຖ່າຍທອດ ໄດ້ບັນທຶກວິຖີຊີວິດຊາວບ້ານເພິ່ນ ເພິ່ນກະຊິກົດໄລກົດແຊ ເປັນກຳລັງໃຈໃຫ້ຊາວບ້ານເຮົາ ເປັນທີ່ລະນຶກວ່າຊັ້ນເນາະ. ປີນີ້ເຮົາຈະເຫັນເຮືອນແບບນີ້ ແຕ່ອີກປີໜ້າເຮົາຈະບໍ່ຮູ້ວ່າແບບໃດອີກ. ຈະມີການອັບເດດໃໝ່ໆເລື້ອຍໆ ເຮືອນຊານບ້ານແປນເພິ່ນ. ນີ້ ໂຕນີ້ກໍເປັນເຮືອນຜູ້ໃດບໍ່ເດ? ໂອ້ ນີ້ ເຈົ້າຂອງເພິ່ນໜ້າຈະບໍ່ໄດ້ຢູ່ ໜ້າຈະນອນຢູ່ນີ້ ໃຊ້ຊີວິດຢູ່ນີ້ເລີຍ. ເບິ່ງໄດ້ບໍ່ເດ? ນີ້ ເປັນທັງເຮືອນຄົວ ທັງເຮືອນຮັບແຂກຄົນເດ້ ແລ້ວກໍໜ້າຈະຢູ່ຜູ້ດຽວ. ອໍ ກໍຍັງມີຄອບຄົວທີ່ແບບນີ້ແຫຼະ ເປັນແບບນີ້ເນາະ. ອໍ ໄວລຸ້ນ ອີຫຍັງອັນນີ້ ກຸ້ງບໍ່? ກຳລັງເຮັດກຸ້ງເຕັ້ນ. ໂອ້ ເພິ່ນໄປສອນແລ້ວໄດ້ກຸ້ງເສີຍ. ນີ້ ຜູ້ບ່າວໄປສອນເນາະ ຫຼືວ່າພໍ່ແມ່ບໍ່? ຜູ້ບ່າວເອີຍ ເອີຍ ອັນນີ້ອີຫຍັງອັນນີ້ ຜູ້ບ່າວຄືອາຍແທ້ ຢ້ານແຟນເຈົ້າເຫັນບໍ່? ແມ່ນ. ວ້າຍ ຢ້ານແຟນເຫັນເດ້ ນີ້ກໍມີ. ທຸກຄົນເອີຍ ອ້າວ ນີ້ ເຮັດເມນູແບບໃດນີ້? ກຸ້ງເຕັ້ນ ແຊບໆ ເຊີນແຊບ ເຊີນແຊບ. ອ້າວ ນີ້ ເພິ່ນວ່າຢ້ານຜູ້ສາວເຫັນ ເອົາແຫຼະ ເອົາໆໆ ທັກທາຍໄດ້ກັນເດີທຸກຄົນ FC ຟ້າ FC ແດງກໍທັກທາຍກັນໄດ້ເດີ. ບໍ່ຮູ້ວ່າເຮືອນ FC ຂອງຄົມເຜົ່າກະໂລວ່າຢູ່ຫຼັງໃດເນາະ ຫຼັງນີ້ບໍ່ ຫຼືວ່າຫຼັງທາງຫຼັງ ຫຼັງໃດເຮົາກໍບໍ່ຮູ້ນະທຸກຄົນນະ. ກໍອາດຈະເປັນໄວລຸ້ນໃດ ເຂົາເຈົ້າເຄີຍທັກທາຍສະບາຍດີຄົມທາງແອັບສີຟ້າ. ຖ້າຜູ້ໃດກຳລັງຮັບຊົມທາງແອັບໃດກໍທັກທາຍກັນໄດ້ເດີທຸກຄົນເນາະ. ຖ້າປະເທດເພື່ອນບ້ານເພິ່ນກໍມາຕາມຕິດວິຖີຊີວິດ ເບິ່ງວິຖີຊີວິດເຂດຊົນນະບົດຄືກັນ. ເຈົ້າ ສະບາຍດີ. ສະບາຍດີ. ໂດຍ ເຮັດຫຍັງບໍ່ໄດ້ເຮົາ? ອໍ ປອກໜໍ່ໄມ້. ໂອ້ ໂດຍ ແກງ ແກງໜໍ່ໄມ້ ຜັກ ໂດຍ ໂດຍ ໂດຍ. ໂອ້ ຕົ້ມ ເອີຍ ອັນນີ້ເນາະ ເຮັດແຈ່ວເນາະ. ພາສາເຮົາເອີ້ນວ່າ ອາບັງ ອາບັງອາແລເລີ. ອາບັງອາແລ. ຄັນວີກິຣິ ຕາ ອາບັງອາແລເລີ ອີຫຍັງ ອີຫຍັງ ກິຣິ ກິຣິ ບໍ່ຮູ້ວ່າໝາກອີຫຍັງບໍ່ເດ້ທຸກຄົນ ຈະເປັນໝາກມົນໆ. ເອົາ ມາຫັ້ນລາວດອກກິຣິ ລິຈາມີ ອາໄມ ມັນມີອີກໝາກໜຶ່ງ ໝາກມົນໆ ເຂົາເຈົ້າເຮັດແຈ່ວນີ້ແຊບໄດ໋ ຫຼືວ່າເອົາແມງແຄງວ່າຊັ້ນຊະ. ຖ້າມີແມງແຄງນີ້ເຮັດແຈ່ວນີ້ ກິນກັບໜໍ່ໄມ້ໄລ່ນີ້ແຊບ ແຊບ. ນີ້ ອໍ ນາວຜູ້ຊົ່ວໄກ່ລັງໄມ້ບໍ່ມາມາ ຄືຜູ້ຊົ່ວ. ໂອ້ ປ້າເພິ່ນໄດ໋ ສີມືປ້າເພິ່ນ ເພິ່ນໄປຊອກ ອໍ ລູກເພິ່ນຍັງນ້ອຍ ປ້າເພິ່ນໄປຫາມາໄດ້ແຕ່ປ່າແຕ່ສວນແຕ່ດົງພຸ້ນ ກະມີອາຫານໜໍ່ໄມ້ໃຫ້ຕົ້ມແຊບໆ ທຸກຄົນ. ມັນບໍ່ຄູແຈດນຳຜູ້ຊົ່ວ. ອໍ ພໍ່ເພິ່ນເສຍແຫຼະ. ອໍ ພໍ່ນ້ອຍຜູ້ນີ້ ຕາຍຢູ່ ເສຍແລ້ວ ເສຍປີກາຍນີ້ບໍ່? ໂດຍ. ໂອ້ ຂໍສະແດງຄວາມເສຍໃຈນຳຄອບຄົວຜູ້ສູນເສຍ. ນີ້ ພໍດີແມ່ລ້ຽງດ່ຽວເລີຍເນາະ. ຊົ່ວປ້າບໍ່ຕາຍ. ເກ ເສຍລຳມາໄກ ໄກເກືອ. ອໍ ລູກຈັກຄົນບັດນີ້? ຫ້າຄົນ. ໂອ້ ລ້ຽງດ່ຽວເລີຍເນາະບັດນີ້ເນາະ. ເອົາ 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 ບາດນີ້ ເອົາ ຊິເລາະຫຼິ້ນກ່ອນເດີປ້າເດີ. ໂດຍ. ເຈົ້າ. ໂອ້ ອັນນີ້ຄືພໍ່ເຖົ້າເພິ່ນ ເຮົາໄປປີກາຍນີ້ ພໍດີເຮົາກໍເຫັນລາວມັກຈັກຕອກສານ ບໍ່ວ່າຈະເປັນກະດົງ ຫຼືກະດຸງ ຫຼືວ່າຫວດເພິ່ນ. ໂອ້ ຈະເປັນອາຊີບໃນການສານ ໃນການຈັກຕອກ. ໂອ້ຍ ລວດລາຍສີມືເພິ່ນເຮັດນີ້ບໍ່ທຳມະດາເນາະພໍ່ເນາະ. ຈື່ລູກຢູ່ບໍ່? ຈື່. ຈື່ຢູ່. ໂອ້ຍ ຄຳຕາມ. ອໍ ເພິ່ນວ່າຈື່ຢູ່ເຮົາ. ພໍດີເຮົາຂາຍນີ້ໜ່ວຍຫຼາຍປານໃດໂຕນີ້ ຫວດອັນນີ້? 30 30 ພັນ. ແຕ່ວ່າເພິ່ນເຮັດຄືເຂົາເຈົ້າສານ ເຮົາເຫັນຢູ່ເມືອງເລີຍໄດ໋ນີ້. ແຕ່ວ່າຊົນເຜົ່າກໍປາໂກະເດ້ທຸກຄົນ. ໂອ້ ສຸດຍອດ. ນີ້ຈະເປັນຫວດແບບສະໄຕເຮົາເຫັນເຂົາເຈົ້າຂາຍທົ່ວໄປ. ຖ້າວ່າຢູ່ໃນຄອບຄົວເຮົາຄັກເອີຍ ບໍ່ຈຳເປັນຕ້ອງຊື້ເນາະບັດນີ້ເນາະ. ແຕ່ວ່າເຮົາຂາຍຢູ່ບ້ານເຮົາເອງເລີຍນີ້ຄັກຢູ່. ອໍ ທາງນີ້ຈະເປັນຍາດຕິພີ່ນ້ອງເພິ່ນ ໃຫ້ກຳລັງໃຈແດ່ ຮັບຊົມແດ່. ອ້າວ ໂດຍ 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 ໂດຍ. ອ້າວ ຂອບອົກຂອບໃຈຫຼາຍໆເດີເຈົ້າ. ອັບເດດວິຖີຊີວິດໝູ່ບ້ານນາດອນ ເມືອງຕາໂອ້ຍ ແຂວງສາລະວັນເຮົາໄດ໋ທຸກຄົນ. ຈະເປັນຊາວລາວຊົນເຜົ່າປາໂກະ. ບາງຄົນກໍຢາກເບິ່ງຍາມໜ້າຝົນ ບາງຄົນກໍຢາກເບິ່ງຍາມແລ້ງ ຫຼືວ່າຍາມແດດຍາມຮ້ອນ. ແຕ່ວ່າຕອນນີ້ກໍຈະເປັນຍາມເດືອນ 9 ເອີຍ ບໍ່ແມ່ນເດືອນ 9 ເວົ້າຜິດ ຂໍອະໄພທຸກຄົນ. ຈະເປັນຍາມເດືອນ 8 ກໍຝົນຕົກໄດ໋. ປະມານນີ້ເລີຍ. ເອົາ ນີ້ວ່າ ໝູ່ບ້ານເພິ່ນກໍກວ້າງເຕີບ ໄປທາງລຸ່ມຫຼາຍຄອບຫຼາຍຄົວຫຼາຍຄົນໃດ໋. ກະນະບາງຄົນກໍໄປທຳງານ ໄປຮັບຈ້າງຢູ່ຕ່າງເມືອງຕ່າງແຂວງໄດ໋. ບາງຄົນກໍໄປຢູ່ສວນກ້ວຍຈີນ ແຕ່ບາງຄົນກໍຢູ່ນຳພໍ່ນຳແມ່. ສະບາຍດີບ່າວ. ເຄີຍເຫັນລາຍການອ້າຍບໍ່? ເຄີຍບໍ່? ບໍ່ເຄີຍ. ເປັນ FC ຢູ່. ໂອ້ ເປັນ FC ຢູ່. ຂອບອົກຂອບໃຈເດີເຈົ້າ. ອໍ ເປັນ FC ເສີຍ. ອໍ ເອົາໂງ່ເລີຍ. ອໍ ບໍ່ໄດ້ໄປໃສ ພັກຜ່ອນເນາະ ຍາມຊ່ວງຝົນຕົກນີ້. ພາສາເຮົາເອີ້ນວ່າອາຣຽກບັອກ. ຖ້າວ່າພາສາເຂດອັນທາງເມືອງກະລຶມ ເມືອງດາກຈຶງ ເພິ່ນເອີ້ນວ່າອີ່ຫຍັງເກາະ ອາຣຽກກອກ ຫຼືວ່າອາແຣກກອກ. ນີ້ ຄັນກອກບໍ່ກ່ອນປະປືດເລີອາມາ. ລາວມັນປະປືດອັນຕະຕອຍເລື່ອງກະບັງ ກອກ ກອກເດີເຫຼືອ ອາແຣກກອກ. ປະມານນີ້ແຫຼະ. ເພິ່ນກໍຊິໃສ່ແບບຢາສູບທຳມະດາໄດ໋ ທີ່ເພິ່ນປູກ. ອໍ ໂດຍ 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 ໂດຍ. ຍາມຝົນຕົກເພິ່ນກໍພັກຜ່ອນ. ບໍ່ໄດ້ໄປຊ່ອນກຸ້ງ ຊ່ອນປາ ຊ່ອນຮວກບໍ່? ບໍ່ໄດ້ໄປເທື່ອເນາະ. ເບິດແລ້ວເນາະ ປາເນາະ ຫຼາຍບ້ານເນາະ. ຈະເປັນນ້ຳຫ້ວຍຢູ່ຊົນສຸດຂອງບ້ານເພິ່ນທາງໜ້າ ທຸກຄົນເອີຍ. ກໍຊິມີນ້ຳຫ້ວຍ ແຕ່ວ່າປາມັນກໍຢາກໝົດ ເພາະວ່າທາງໜ້າກໍຍັງມີຫຼາຍໝູ່ບ້ານ ແລ້ວກໍທາງນີ້ອີກກໍຍັງມີຫຼາຍໝູ່ບ້ານ. ຜູ້ໃດກໍລົງໄປນ້ຳຫ້ວຍກໍໝົດເນາະ ບາດນີ້ເນາະ. ບໍ່ຈັກຕອນກາງຄືນ ບໍ່ຈັກຕອນກາງເວັນ ເພິ່ນກໍໄປຊອກໄປຫາ ຫາປູຫາປາ. ຊິເລາະຫຼິ້ນບ້ານເຮົາກ່ອນເດີເຈົ້າ. ໂດຍ ຂອບອົກຂອບໃຈ. ບ້ານເພິ່ນກໍມີໄຟຟ້າເດ້ ເຫັນຫຼັກນີ້ ເປັນທີ່ລຽບຮ້ອຍ. ແຕ່ລະຫຼັງຄາເຮືອນກໍມີນ້ຳໃສ ຈະເປັນນ້ຳບາດານເພິ່ນເອົາ ເພິ່ນບໍ່ໄດ້ໃຊ້ນ້ຳຫ້ວຍ. ແລ້ວກໍຊິມີໄຟນີ້ ເຫັນບໍ່? ແຕ່ລະຄອບຄົວເລີຍ. ໂອ້ ຊາວບ້ານລົມນຳກັນ ຢູ່ນຳກັນເນາະ ເພາະວ່າເຮືອນເຮົາຢູ່ໃກ້ໆກັນເນາະ ຄອບຄົວເຮົາ. ແລ້ວບັດນີ້ເຮົາລົມສູ່ນີ້ສູ່ສີນຳກັນທຸກຄົນ ຄວາມເປັນກັນເອງໃນໝູ່ບ້ານເຮົານີ້. ອ້າວ ອີ່ມາລິບົນປຸດຕະຕົວະຢາຍຶກ ບວຍເງິນໃຫ້ຕະດອ ກິນມາອາງາເຊາະຕຸກີກິນງັດເດ້. ອໍ ເຮົາຖາມວ່າບໍ່ໄດ້ໄປຊ່ອນກຸ້ງຊ່ອນປາບໍ່? ນ້ຳຫ້ວຍຢູ່ລຸ່ມພຸ້ນ ເຂົາວ່າມີຢູ່ ແຕ່ວ່ານ້ຳມັນໃຫຍ່ແລ້ວເລີຍບໍ່ກ້າໄປ ເພິ່ນວ່າ. ອ້າວ ບາດນີ້ ງາແວະແລະກິດາມ ງາຍຶດກິເຕດານ້ຳລິນຫຼັງບາດານ ນ້ຳລິນມາງະຕຸເຢດາເບາະ ແຮ ຕຸເຢກະເບາະ. ພໍດີທຸກຄົນເອີຍ ເຮົາຖາມເພິ່ນວ່າ ຢູ່ບ້ານເຮົານີ້ໃຊ້ນ້ຳອີ່ຫຍັງ ນ້ຳລິນ ເພິ່ນວ່າມີຢູ່ນ້ຳລິນ ແຕ່ວ່າມັນແຫ້ງ. ເພິ່ນກໍເຮັດຕະຫຼົກວ່າຈະເປັນພະຍານາກຂຸດຄວັດໝົດແລ້ວ. ອ້າວ ວ່ານີ້ ມັນດອກງັດນ້ຳລິນດອກນັ້ນ. ອໍ ອັນນີ້ກໍຈະເປັນນ້ຳລິນຍັງຢູ່. ອໍ ຊາວບ້ານເພິ່ນໃຊ້ນ້ຳລິນໂຕນີ້ໄດ໋ ໃນໝູ່ບ້ານອາດອນເຮົານີ້. ອ້າວ ບາດນີ້ ບ້ານອາດອນມາງະຕຸເຢ ຈົງຜູ້ຊ່ວຍ ພາກເຕືອເຊາະ ຕື່ບອຍມີ ຕື່ນຈຽກ ຕື່ນລວມ ຈາປາ. ດຸງເນົາເນາະ ດຸງເນົາ. ອໍ ພໍດີເຮົາຖາມເຮືອນໂຕນີ້ເປັນເຮືອນຜູ້ໃດ ພໍດີຍາດຕິພີ່ນ້ອງເພິ່ນບອກວ່ານີ້ຜູ້ເປັນເຈົ້າຂອງເຮືອນ. ຢູ່ບ້ານອີ່ຫຍັງເກາະ ຢູ່ບ້ານອາດອນເນາະ ເນາະ. ໂອ້ ໝູ່ບ້ານອາດອນ ກຳລັງຊຸບກອກພໍດີ. ແຮ ຣາບໄປຕາຂະນະປີຕາຣາບເບິ່ງ ເລຣາບ. ພໍດີເຮົາຢອກປະເພິ່ນວ່າ ປະຜົວກັບປະກອກນີ້ຊິ ໂຕໃດເຮົາປະໄດ້? ທຳອິດເຮົາຖາມນີ້ ເຮົາປະໄດ້ບໍ່ກອກ? ເພິ່ນວ່າປະບໍ່ໄດ້ແຫຼະ ແຕ່ວ່າຖ້າເຮົາປະກອກກັບປະຜົວຜູ້ໃດກັນໂຕນີ້? ປະກອກ ເພິ່ນວ່າປະກອກດີກວ່າແຫຼະ ໃຜຊິປະຜົວໄດ້ນໍ ເອີຍ. ຜົວບໍ່ແມ່ນ ບໍ່ແມ່ນແນວແລ້ວ ເນາະ. ເອົາ ຂໍອະນຸຍາດຖາມພໍ່ ເຮືອນພໍ່ຢູ່ໃສພໍ່? ໂຕນີ້ເນາະ ນີ້ຕຸແປ້ ຢູ່ໃສແມ່ ຢູ່ໃສ? ນັ້ນ ອໍ ອັນນີ້ເນາະ. ແມ່ບໍ່ໄດ້ຊຸບກອກບໍ່? ບໍ່ຊຸບຄັກ ແຕ່ວ່າແມ່ນີ້ຊຸບກອກເນາະ ບໍ່ເປັນຫຍັງ. ອ້າວ ທາງນີ້ອີກ ເອີຍ ອັນນີ້ ອາແອມ ອາແອມໄໝ ອາມອນ ຫຼານເນາະ. ຫຼານ. ອັນນີ້ຄືປ້າເພິ່ນກຳລັງສູບກອກພໍດີ ເພິ່ນວ່າປະກອກນີ້ບໍ່ໄດ້ ແຕ່ວ່າເຮົາຖາມວ່າປະຄູ່ໃຈນີ້ໄດ້ບໍ່ ເພິ່ນວ່າປະກອກດີກວ່າແຫຼະເອີຍເນາະ. ເອົາ ນີ້ເຮືອນຊານບ້ານແປ້ນ ເຂົາເຈົ້າຢູ່ບ້ານອາດອນເດ້ ອ້ອມແອ້ມດ້ວຍປ່າໄມ້ກະແຕະໄມ້ພຸງອີ່ຫຍັງຕ່າງໆ. ອ້າວ ຕະໄມພໍ່ມາ ຊວນຕິ ປູຈາສັກ ແລະ ພໍແຕ່ແກະຕອນກະດຶກ ຕອນກະດຶກ. ຕອນນີ້ປະມານ 3 ໂມງເຄິ່ງ ທີ່ເຮົາຍັງຢູ່ບ້ານອາດອນ. ພໍດີເຮົາຖາມປ້າເພິ່ນວ່າຊິໄປໃສປ້າ ເພິ່ນວ່າຊິໄປເກັບຍອດໝາກເອິ. ໂອ້ ຍອດໝາກເອິນີ້ເກັບກິນເອງບໍ່ ຫຼືວ່າຂາຍ? ອໍ ເພິ່ນວ່າເກັບກິນເອງນີ້ແຫຼະ ປູກເອງກໍກິນເອງ ແຊບເອງທຸກຄົນເນາະ. ແຕ່ລະທີ່ແຕ່ລະບ່ອນນີ້ ເຮົາໄປນີ້ເຂົາເຈົ້າເກັບແລ້ວກໍໄປຂາຍ ອັນນີ້ກໍເຂົາເຈົ້າຂາຍຄືກັນ ແຕ່ວ່າເຮົາປູກເອງ ເຮົາໄດ້ກິນເອງ ໂດຍທີ່ເຮົາບໍ່ໄດ້ເສຍເງິນເສຍຄຳນີ້ ວິຖີຊີວິດຊາວບ້ານທຸກຄົນເອີຍ.